ດຽວທາງອ້າຍກໍຊິໄປຖາມທາງຮ້ານເພິ່ນໄດ້ ໃຫ້ເພິ່ນໄລ່ເບິ່ງວ່າມັນຊິຕົກເປັນເງິນເທົ່າໃດ. ໂດຍ. ຕາມທີ່ເຮົາສັ່ງນີ້ນະ ວ່າມັນຊິຕົກເປັນເງິນເປັນຄຳເທົ່າໃດ ພີ່ນ້ອງເນາະ ມັນຊິຕົກຢູ່ຈັກລ້ານ ຈັກແສນ. ໂດຍ. ວ່າເງິນເຮົາຊິພໍບໍ່ ຄັນໄດ້ວ່າເງິນເຮົາພໍ ກໍຊິໃຫ້ເພິ່ນມາສົ່ງໃຫ້ເລີຍ ພີ່ນ້ອງເນາະ. ຄັນວ່າມັນບໍ່ພໍ ກະໂຈະໄວ້ກ່ອນ ພີ່ນ້ອງເອີຍ ເພາະວ່າຄ່າຊ່າງເພິ່ນເອົາຢູ່ 5,500 ບາດເນາະ. ຖືວ່າຫຼຸດອັນ ພໍ່ຊ່າງເທົ່າໃດ 7,000 ບໍ່? ຄັນວ່າເຮົາສັ່ງ FC ວ່າຈັ່ງໃດ ພີ່ນ້ອງເນາະ ສົມມຸດວ່າງົບອາລູຊິງພໍ ງົບສັງກະສີພໍແລ້ວ ໃຫ້ສັ່ງມາໄວ້ເລີຍບໍ່ ພີ່ນ້ອງເນາະ ຄືວ່າຖ້າຊ່າງເພິ່ນຊິມາເຮັດຈັ່ງອັນ ສັ່ງໃຫ້ເພິ່ນມາສົ່ງບໍ່ ຄືວ່າສັ່ງເຄື່ອງມາໃຫ້ພໍ່ແມ່ພີ່ນ້ອງເຫັນນຳກັນວ່າ ມັນມີໂຕນີ້ໂຕນີ້ ແລະຍັງຂາດເຫຼືອໂຕນີ້ ມັນຈັ່ງຊິໄດ້ຮູ້ຫັ້ນນະ ພີ່ນ້ອງເນາະ. ເອົາ ມາ ພີ່ນ້ອງເອີຍເນາະ ເປີດພາບມາອີກ ບາດນີ້ກໍຫຼັງຈາກທີ່ວ່າທາງຊ່າງເພິ່ນມາເບິ່ງ ມາຕີລາຄາເບິ່ງ ບໍ່ແມ່ນຕີລາຄາ ພີ່ນ້ອງເນາະ ມາເບິ່ງ ແລ້ວກໍມາຈົດ ແທກ ວັດແທກ ວ່າຊັ້ນຊະ ແລ້ວກະເພິ່ນມາລົມລາຄົງລາຄາຄ່າຊ່າງກັນ ພີ່ນ້ອງເອີຍ ກະຕົກລົງກັນຢູ່ທີ່ 5,500 ບາດ ພີ່ນ້ອງເອີຍເນາະ. ສຳລັບຄ່າຊ່າງມຸງຫຼັງຄາເຮືອນນ້ອງນ້ອຍ ພີ່ນ້ອງເອີຍ ກະຫຼຸດກັນໄປ 2,000 ຫຼຸດກັນໄປຈາກຂອງພໍ່ຊ່າງ 7,000 ບາດ ພີ່ນ້ອງເນາະ ກະຫຼຸດກັນປະມານ 1,500 ພີ່ນ້ອງເນາະ. ເນາະ ເພິ່ນກະຈົດເພິ່ນຫຍັງໃຫ້ທາງນ້ອງພັດໄຊແລ້ວແຫຼະ ພີ່ນ້ອງເນາະ ເພິ່ນວ່າທາງ ເພິ່ນໃຫ້ທາງນ້ອງພັດໄຊໄປສັ່ງມາ ພີ່ນ້ອງເອີຍ. ແຕ່ວ່າເຮົາກໍດຽວຊິໄປຖາມທາງຮ້ານເພິ່ນກ່ອນ ເພິ່ນວ່າມັນຕົກຢູ່ເທົ່າໃດ ແລ້ວເຮົາກໍຊິສັ່ງໃຫ້ທາງນ້ອງນ້ອຍເພິ່ນເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດ ກໍພົບພໍ້ກັນກັບຊ່ອງສາຍກົກສາຍບຸນອີກແລ້ວເນາະ. ໂອ້ ທາງນ້ອງ ທາງແມ່ນ້ອຍເພິ່ນກໍກັບແລ້ວພີ່ນ້ອງ. ເອົາ ພີ່ນ້ອງເອີຍ ດຽວເລື່ອງເຮືອນເລື່ອງຊານເນາະ ດຽວທາງນ້ອງພັດໄຊກໍຊິເຮັດໃຫ້ມັນໄວທີ່ສຸດພີ່ນ້ອງເນາະ. ດຽວຊິໄປຖາມ ໃຫ້ທາງຮ້ານເພິ່ນໄລ່ສັງກະສອກສັງກະສີໃຫ້ພີ່ນ້ອງເອີຍເນາະ. ແລະໃຫ້ເພິ່ນວ່າ ແລ້ວເຮົາຈັ່ງຊິມາໄລ່ເບິ່ງເງິນເຮົາວ່າມັນຕົກເທົ່າໃດ ແລ້ວເຮົາຈັ່ງຊິໃຫ້ທາງຮ້ານເພິ່ນຢຽບໃຫ້ ຢຽບອາລູຊິງຫັ້ນນະພີ່ນ້ອງເນາະ. ງົບເຫຼືອເທົ່າໃດ ພໍຄ່າຊ່າງຫຼືວ່າບໍ່ພໍ ເຮົາຈັ່ງວ່າກັນ. ໄປເບິ່ງທາງນ້ອງນ້ອຍ ຈັກເພິ່ນເຮັດຫຍັງພຸ້ນພີ່ນ້ອງເນາະ ເລາະໄປເລາະມາຢູ່ນະພີ່ນ້ອງເອີຍ. ຈັກຊິຫາຂຸດພີ່ຊ່າງພີ່ນ້ອງເນາະ. ຫາຫຍັງເຮີ້ຍ? ຮະ? ຫາຂຸດກົບ. ມີບໍ່ລະກົບຍາມນີ້ຮະ? ລົງຮູຢູ່ບໍ່? ຄືມືດຄື ສະບາຍດີເດີ. ໂດຍ ສະບາຍດີ. ນາເຈົ້າຮອດໃສກ່ອນນ້ອງນ້ອຍ? ຂາກົກເຊືອງນີ້ບໍ່? ຂາກົກມະຂາມໄປນີ້ເນາະ. ໂດຍ. ຄືແມ່ນຄົນຈິດຫຼໍ່ແທ້ນີ້ ບໍ່ຫຼາຍເນາະ. ມັນບໍ່ຢາກມີ. ແລະເລາະໄປແຖວຮົ່ມຂາມ ໄປນັ່ງລົມກັນຢູ່ຮົ່ມຂາມພຸ້ນປະ ຍາຍມີແນວຊິລົມນຳ. ນ້ອງເພິ່ນ ຄິດວ່າເລາະຂຸດ ຄິດວ່າເລາະຂຸດໄປຊະ ງອມແງມ ງອມແງມຢູ່ແຕ່ດົນເຕີບແລ້ວພີ່ນ້ອງເນາະ. ຄືວ່າອັນຂຸດຂຸມອຶຊະດອກ. ດຽວຊິອຶບໍ່ວະ. ວາຍຫຍັງຫັ້ນນະ? ໂອ້ ຢູ່ຄັນນາ ບໍ່ຂຸດມັນກໍແຍ່ ຢູ່ຄັນນາ ເນາະ ເສຍດາຍເນາະ. ຄັນຖົມແມ່ນຫຍັງດອກ ເປັນບ່ອນອື່ນມາຂາຍໃນຄັນນາ. ເບິ່ງຊະພີ່ນ້ອງເອີຍ ຮ້ອນໆເນາະ. ດຽວມາລົມກັນກ່ອນຊະພີ່ນ້ອງເອີຍ. ແປັບໜຶ່ງເດີ ເບິ່ງກ້ອງກ່ອນ. ນີ້ແຫຼະ ເປັນຄົມຂາມພີ່ແຫຼະ ຮ້ອນ ຢູ່ໃສກໍຮ້ອນ ຍາມມັນກໍໄດ້ ຂີ້ເຫງາະຢູ່. ມື້ອື່ນມື້ຮືນີ້ກໍຊິໄດ້ໄປຫວ່ານເຂົ້າແລ້ວນີ້ພີ່ນ້ອງ ທາງນ້ອງບັດໄຊກໍໄດ້ ຈັກຊິໄດ້ມາຫຼືບໍ່ ເຮືອນນ້ອງນ້ອຍນີ້ກໍ ມື້ອື່ນ ມື້ອື່ນ ມື້ອື່ນບໍ່? ມື້ອື່ນກໍຈັກວັນຈັນເລີ່ມແລ້ວຈັກ ເບິ່ງກໍນີ້ແຫຼະ ຈັ່ງວ່າຢາກເລັ່ງໃຫ້ມັນມຸງໃຫ້ມັນແລ້ວ ແລ້ວກໍແລ້ວພີ່ນ້ອງເນາະ. ເພາະວ່າທາງນ້ອງບັດໄຊກໍມີວຽກຄືກັນພີ່ນ້ອງເອີຍ ພາວເຮັດພາວແລ້ວໃຫ້ມັນແລ້ວໄປພີ່ນ້ອງເອີຍເນາະ. ໂດຍ. ເອົາ ຖຽງເດັກນ້ອຍອັນນັ້ນຢູ່ນີ້ບໍ່ ພວກເຂົາໄປຖ່າຍກິນ ແມ່ນບໍ່ ພວກຄົນລະຄົນບໍ່? ເຂົາຢູ່ພາກຄູພາກຄອງ ແມ່ນບໍ່? ບໍ່ໄກໆເຕີບ. ສະບາຍດີເດີພີ່ນ້ອງເດີ ສະບາຍດີປ້າລຸງແລ້ວບໍ່? ສະບາຍດີເດີ. ເດີ ຄືວ່າເພິ່ນເອົາເຈ້ຍມາໃຫ້ນ້ອງບັດໄຊນີ້ເນາະ ເຈ້ຍໄປສັ່ງເຄື່ອງຫັ້ນແຫຼະພີ່ນ້ອງເອີຍ. ໂດຍ. ໂຕໄປສັ່ງເອງບໍ່? ບໍ່ເປັນ. ຊິເອົາເງິນໃຫ້ໄປສັ່ງເອງ. ເຮົາບໍ່ເປັນສັ່ງ. ອ້າຍກໍບໍ່ເປັນຄືກັນແຫຼະນີ້. ເດີ ເປັນໜັງສື ເພິ່ນຈົດໃຫ້ ເອົ້າ ໂຕກໍເປັນຄືກັນ ເປັນໜ້ອຍດຽວ. ຕະກີ້ຫາຈື່ຢູ່ ໂຕເວົ້າວ່າຕອນເຈີກັນແລກໆ ຫາໂຕອ່ານເປັນ ແຕ່ຂຽນບໍ່ເປັນ. ເປັນໜ້ອຍດຽວ. FC ເພິ່ນທ້ວງມາວ່າຫຍັງດອກພີ່ນ້ອງເນາະ ມື້ນັ້ນນ້ອຍເພິ່ນເວົ້າວ່າອີ່ຫຍັງ ເຮົາອ່ານໜັງສືບໍ່ເປັນເພິ່ນວ່າ ແລ້ວບັດນີ້ FC ເພິ່ນທ້ວງວ່າ ໃສຕອນແລກໆ ຄືວ່າອ່ານເປັນຂຽນບໍ່ເປັນເພິ່ນເວົ້າ. ອ່ານໄດ້ເລັກນ້ອຍ ອ່ານໄດ້ຂຽນບໍ່ເປັນເພິ່ນວ່າ. ເອົາລອງເບິ່ງດູຕົວນີ້ ຕົວໃດ? ອີ່ຫຍັງ ເອົາຄວາມຈິງ ບໍ່ເປັນອີ່ຫຼີ. ເອົ້າ ປາກກຶກອີ່ຫຼີໃດ໋ ບໍ່ເປັນ ຄັນວ່າເປັນຢູ່ວ່າບໍ່ເປັນນີ້ ບໍ່ເປັນ. ຢາກ ອັນນີ້ເດ້ ອີ່ຫຍັງ ຕົວນີ້ ຈັກບໍ່ປາກນຳ. ມັນບໍ່ປາກນຳ. ຢ່າຊະ ສຽງແບບ ເພິ່ນວ່າເພິ່ນຈົດໃຫ້ນ້ອງບັດໄຊນີ້ ເຮືອນໃຫຍ່ ເພິ່ນວ່າ ຍາວ 6 ແມັດ 20 ລົບຍາວ 2 ກວ້າງ ຄວາມກວ້າງນີ້ 7 ແມັດ 60 ລົບຂ້າງໜຶ່ງ ເອົາໜ້າແມັດ ແຜ່ນລຽບກວ້າງ 40 ຍາວ 6 ແມັດ. ອ່ານຕາມເພິ່ນຈົດເດ້ນີ້ພີ່ນ້ອງ ນ້ອງບັດໄຊກໍບໍ່ຄ່ອຍຮູ້ປານໃດດອກພີ່ນ້ອງເອີຍ. ແລ້ວກໍກັນສາດເພິ່ນວ່າ ຍາວ 3 ແມັດ 80 ກວ້າງ 7 ແມັດ 60 ລົບກັນສາດ 3 ແມັດ 80 ສອງແຜ່ນ ແລ້ວກໍນັອດ ເພິ່ນລືມນັອດເດ້ນີ້ ນີ້ເພິ່ນລືມຈົດນັອດໃສ່ ນັອດອີກສີ່ສົບເນາະ. ໂດຍ ສີ່ຖົງລາວວ່າ. ນັອດນີ້ເປັນນັອດອັນນັ້ນພີ່ນ້ອງເອີຍ ນັອດຍິງ ຍິງກະເບື້ອງ ອັນກະສີ ນັອດຍິງທາງອາລູຊິງນີ້ແຫຼະ. ໂດຍ ເພິ່ນບໍ່ໄດ້ເອົາຕະປູຕອກເອົາ ເພາະວ່າຄືເຮືອນນ້ອງສາຍຟ້າຫາກເພິ່ນເອົາຕະປູຕອກເອົາກະມັນຊິບໍ່ທົນວ່າຊັ້ນເນາະ. ກະແລ້ວແຕ່ບໍ່ພີ່ນ້ອງ ມັນກະເປັນນັອດຫັ້ນແຫຼະ ແຕ່ວ່າເປັນນັອດຕະປູພີ່ນ້ອງເນາະ. ນ້ອງບັດໄຊຈື່ຢູ່ຕອນນັ້ນ ພໍ່ຊ່າງລາວມຸງເຮືອນນ້ອງສາຍຟ້າ ເຄີຍຂຶ້ນໄປຢູ່ພີ່ນ້ອງເອີຍ. ເຫັນລາວໄຖນາແລ້ວຄິດເຫັນສະພາບຕົວເອງເລີຍ. ເມື່ອຍເດ້ພີ່ນ້ອງເອີຍ ໄຖນານີ້ ປາດ ຢາກຕາຍ. ແມ່ນລະ. ເພິ່ນ ເອົາ ມີແຕ່ວ່າເລື່ອງສັ່ງເຄື່ອງເນາະ ດຽວນ້ອງບັດໄຊກະຊິ ດຽວທາງອ້າຍກະຊິໄປຖາມທາງຮ້ານເພິ່ນ ໃຫ້ເພິ່ນໄລ່ເບິ່ງວ່າມັນຊິຕົກເປັນເງິນເທົ່າໃດ. ໂດຍ. ຕາມທີ່ເຮົາສັ່ງນີ້ນະ ວ່າມັນຊິຕົກເປັນເງິນເປັນຄຳເທົ່າໃດພີ່ນ້ອງເນາະ ມັນຊິຕົກຢູ່ຈັກລ້ານ ຈັກແສນ. ໂດຍ. ວ່າເງິນເຮົາຊິພໍບໍ່ ຄັນໄດ້ວ່າເງິນເຮົາພໍ ກໍຊິໃຫ້ເພິ່ນມາສົ່ງໃຫ້ເລີຍພີ່ນ້ອງເນາະ. ຖ້າວ່າມັນບໍ່ພໍ ກະໂຈະໄວ້ກ່ອນພີ່ນ້ອງເອີຍ ເພາະວ່າຄ່າຊ່າງເພິ່ນເອົາຢູ່ 5,500 ບາດເນາະ. ຖືວ່າຫຼຸດຈາກ ຫຼຸດອັນ ພໍ່ຊ່າງເທົ່າໃດ 7,000 ບໍ່? ແມ່ນ ພໍ່ຊ່າງຫັ້ນ 7,000 ຫຼຸດ 1,500 ເນາະ. ໂດຍ. ໂອ້ຍ ໂທລະສັບແມ່ນນັ້ນໄປຢູ່ພຸ້ນ. ຈັກຊິເບິດເທົ່າໃດ ພໍນີ້ກວ່າເນາະ ຢ້ານແຕ່ວ່ານ້ອງບໍ່ໃຊ້ຄິດວ່າໜ້າຊິເຫຼືອຢູ່ດອກພີ່ນ້ອງເອີຍ. ໂດຍ. ຄືຊິເຫຼືອຢູ່ ຄັນເຫຼືອລະດີເພິ່ນວ່າ. ແມ່ນແຫຼະ. ສົມມຸດວ່າອັນເຮົາໄປ ດຽວເມືອຈັກໜ່ອຍແຫຼະ ນ້ອງບັດໄຊຊິໄປແວ່ເບິ່ງ ມື້ນີ້ຊິເມືອແຕ່ເວັນແດ່ ວ່າຊິອອກໄປແລ້ວຊິໃຫ້ທາງຮ້ານເພິ່ນໄລ່ໃຫ້ ວ່າມັນຕົກເທົ່າໃດພີ່ນ້ອງ ດຽວຖ້າຟັງນຳກັນພີ່ນ້ອງເອີຍ. ໂດຍ. ຕົກເປັນເງິນເທົ່າໃດເທົ່າໃດ ເພາະວ່ານຳນ້ອງບັດໄຊຕອນນີ້ມີຢູ່ແຕ່ວ່າ 6 ລ້ານພີ່ນ້ອງເນາະ ກໍຈັກຊິພໍຫຼືບໍ່ພໍ 6 ລ້ານກໍປະມານ 9,000 ບາດເນາະ. ໂດຍ. ປະມານ 9,000 ບາດ. ເປັນຈັ່ງໃດ ຄວາມຮູ້ສຶກ ດີໃຈ ທີ່ໄດ້ມຸງຫຼັງຄາແລ້ວ? ກໍດີໃຈແລ້ວ ຊິໄດ້ຫຼັງຄາ. ດີໃຈຊ່ຳໃດ? ດີໃຈ 100% ດີໃຈ 100%. ໂດຍ. ມາໃໝ່ເລື້ອຍໆ. ກໍດີໃຈແຫຼະ ຊິໄດ້ເຮືອນໄດ້ຊານເນາະ. ໂດຍ. ໂອເຄ ເຮົາເຮັດດີຫັ້ນແຫຼະພີ່ນ້ອງເນາະ ຄືຜູ້ໃຫຍ່ເພິ່ນມາວານນີ້ແຫຼະ ເພິ່ນສອນຫັ້ນແຫຼະ. ໂດຍ. ຄິດດີທຳດີ ຕ້ອງໄດ້ດີ ເພິ່ນວ່າພີ່ນ້ອງເນາະ. ໂດຍ. ຄັນເຮົາເຮັດໄປແລ້ວແຫຼະ ເຮືອນຊານກໍໄດ້ຢູ່ງາມເລີຍ ລືມບຸນຄຸນຄົນຫາ ບໍ່ຈະເລີນດອກພີ່ນ້ອງເນາະ. ເຮັດໄປກະແມ່ນ ເຖິງເຮົາຊິມີເຮືອນມີຊານຢູ່ແລ້ວ ເຮົາກໍຕ້ອງສະເໝີຕົ້ນສະເໝີປາຍດີສຸດພີ່ນ້ອງເນາະ. ໂດຍ. ເຊື່ອໄດ້ພີ່ນ້ອງເນາະ ສຳລັບນ້ອງບັດໄຊນີ້ກໍເຊື່ອວ່າ ຄະແນນເຮົາລືມບຸນຄຸນຄົນນີ້ ເຮົາໄປເຮັດຫຍັງກໍຊິເຮັດບໍ່ຂຶ້ນພີ່ນ້ອງເນາະ. ມັນໜັກຊິມີດອກແນວ ສົມມຸດວ່າ ອັນບໍ່ອັນໜຶ່ງກັບອັນໜຶ່ງ. ໂດຍ. ມັນຕ້ອງມີແນວແບບມາຂັດມາຂວາງເຮົາຫັ້ນນະພີ່ນ້ອງເອີຍເນາະ. ແມ່ນເລີຍ ເຮັດວຽກການງານການເງິນຫຍັງກະຢຸດໆຢ່ອນໆເນາະ. ແມ່ນ ກໍຄືວ່າງ່າຍໆ ກະສົມມຸດວ່າເຮົາໄປເຮັດວຽກຢູ່ໄທຊະ ເອົາ ບາງເທື່ອເຮົາເຮັດບາບຜູ້ຄົນຫຼາຍແລ້ວໄປ ບາງເທື່ອເວນກຳມັນບໍ່ໄດ້ເວົ້າວ່າຊາດນີ້ຊາດໜ້າເດ້ພີ່ນ້ອງເນາະ. ແມ່ນເລີຍ. ມັນເວົ້າມື້ນີ້ມື້ອື່ນໂລດ. ເຊື່ອຢູ່. ຈະໄປເຮັດງານກະເຂົາຕົວະເຂົ້າຕົ້ມເຈົ້າກໍມີ ເວນກຳເນາະ. ນ້ອງບັດໄຊກໍຍັງຢ້ານພີ່ນ້ອງເນາະ ເຮັດຫຍັງກະສັດຊື່ບໍລິສຸດນີ້ ເຖິງມັນຊິ ຄືເພິ່ນວ່າ ກິນບໍ່ບົກ ຈົກບໍ່ລົງພຸ້ນນະເນາະ. ໂດຍ. ກິນໜ້ອຍໆ ແຕ່ກິນນານໆ ດີກວ່າກິນຫຼາຍບາດດຽວ. ແມ່ນ. ແຕ່ກິນໄດ້ເທື່ອດຽວພີ່ນ້ອງເນາະ ຄືເວົ້າງ່າຍໆ ກໍໂລບ ຢາກໄດ້ຫຼາຍບໍ່ໄດ້ຊ້ຳ ບາງຄົນພີ່ນ້ອງເອີຍ. ກໍເຄີຍມີເນາະ ຜ່ານໆມາກໍເຄີຍເຫັນຫຼາຍພີ່ນ້ອງເອີຍ. ບາງຄົນກໍໄດ້ແລ້ວກໍໂລບ ບາງຄົນກໍຕື່ນເງິນ. ເອົາ ມີແຕ່ວ່າເລື່ອງເຮືອນເລື່ອງຊານເຈົ້າເນາະ ກໍຟັງເບິ່ງວ່າມື້ນີ້ມື້ອື່ນ. ມື້ອື່ນ. ຄັນວ່າເຮົາສັ່ງ FC ວ່າຈັ່ງໃດພີ່ນ້ອງເນາະ ສົມມຸດວ່າງົບອາລູຊິງພໍ ງົບສັງກະສີພໍແລ້ວ ໃຫ້ສັ່ງມາໄວ້ເລີຍບໍ່ພີ່ນ້ອງເນາະ ຄືວ່າຖ້າຊ່າງເພິ່ນຊິມາເຮັດຈັ່ງອັນ ສັ່ງໃຫ້ເພິ່ນມາສົ່ງບໍ່ ຄືວ່າສັ່ງເຄື່ອງມາໃຫ້ພໍ່ແມ່ພີ່ນ້ອງເຫັນນຳກັນວ່າ ມັນມີໂຕນີ້ໂຕນີ້ ແລະຍັງຂາດເຫຼືອໂຕນີ້ ມັນຈັ່ງຊິໄດ້ຮູ້ຫັ້ນນະພີ່ນ້ອງເນາະ. ສັ່ງເຄື່ອງກໍໄດ້ມານອນເຝົ້າ. ແມ່ນ ມານອນໄດ້ບໍ່? ອ້າວ ມານອນເຝົ້າໄດ້ບໍ່? ເຮົາມັນບໍ່ຫານ. ເອົາ ພໍ່ຊຸເຈົ້າຫັ້ນແຫຼະ ໃຜກໍໄດ້ ຊິມານອນເຝົ້າບໍ່? ອ້າວ ຍັງບໍ່ຮູ້ເພິ່ນ ແຕ່ຈັ່ງໃດມັນຈະເປັນແລ້ວກໍໄດ້ມາແລ້ວ ສັ່ງມາ. ເພາະວ່າຄັນວ່າໃນໃຈນ້ອງບົດໄຊຫັ້ນກະຢາກສັ່ງເຄື່ອງມາແຫຼະ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນຫັ້ນນະພີ່ນ້ອງເນາະ ວ່າຕອນນີ້ເຮົາສັ່ງອັນນີ້ມາ ມັນຍັງຂາດເຫຼືອໂຕນີ້ ມັນຈັ່ງຊິຮູ້ກັນຫັ້ນນະພີ່ນ້ອງເນາະ. ໂດຍ. ຄະແນນວ່າເຮົາບໍ່ສັ່ງມາ ເພາະມັນບໍ່ເຫັນເຄື່ອງ ເຫັນອຸປະກອນ ມັນໂຫດຈັກແນວໃດແບບໜຶ່ງພີ່ນ້ອງເນາະ. ແຕ່ກໍຖາມຄວາມຄິດເຫັນຈາກ FC ພີ່ນ້ອງເນາະ ວ່າໃຫ້ສັ່ງມາໂລດບໍ່ ຄືວ່າບາດເພິ່ນຊິເຮັດຈັ່ງສັ່ງມາ. ແຕ່ວ່ານ້ອງບັດໄຊຄິດວ່າອຸປະກອນນີ້ໜ້າຈະພໍເງິນນີ້ ແຕ່ວ່າຄ່າຊ່າງເນາະ ທີ່ວ່າຍັງຂາດເຫຼືອຢູ່ຕອນນີ້ກໍໜ້າຈະເປັນຄ່າຊ່າງ ບໍ່ພໍກໍໜ້າຈະຍັງຄ່າຊ່າງ 5,000 ນີ້ແຫຼະເນາະ. ໂດຍ. ສົມມຸດວ່າບໍ່ມີຄ່າ ຖາມແບບອັນນັ້ນເດີ ແຕ່ບໍ່ມີຄ່າຊ່າງມາເລີຍອີ່ຫຼີເດ ເຮັດ ບໍ່ມີອີ່ຫຼີບໍ່? ຂາຍເປັດຂາຍໄກ່ຂາຍງົວໄປຫາເຫັດຫາຮອນ ແລ້ວຄັນມັນເຮັດອອກກະໂຮມກັນ. ຕອນນີ້ມີເງິນຢູ່ບໍ່? ມີເງິນຮວມເທົ່າໃດຕອນນີ້? ເຮົາບໍ່ຢາກຊິເວົ້ານະ. ບໍ່ຢາກຊິເວົ້າ ສະແດງວ່າຫຼາຍເກີນເນາະ. ຫຼາຍເງິນບໍ່ອຶດ. ໂອ້ຍ. ຄັນວ່າຊຸມອ້າຍຊື້ອັນເຄື່ອງອຸປະກອນມາໃຫ້ແລ້ວນີ້ ເດືອນໜຶ່ງ 2 ເດືອນ 3-4 ເດືອນ ແລ້ວຍັງບໍ່ມີອັນງົບຄ່າຊ່າງມາ ເຮັດແນວໃດ? ຂາຍ ຄຸມແມ່ຂາຍງົວນະ. ຂາຍງົວ. ໂດຍ ມັນບໍ່ມີແລ້ວໄດ້ເຮັດແລ້ວ ມັນຈຳເປັນແລ້ວບັດນີ້ ກໍຈຳເປັນແລ້ວບັດ. ກະຊິແນວນັ້ນແຫຼະ ມັນກໍຕ້ອງມີຫຍັງພໍຂາຍໄດ້ກໍຂາຍໃຊ້ແຫຼະ ພໍໄດ້ມົງ ພໍໄດ້ຫຼົບ. ໂດຍ. ຊ່ອຍກັນ ໃຜໄດ້ກໍຊຸມເຈົ້າໄດ້ຄືເກົ່າ. ແມ່ນແຫຼະ. ຄັນວ່າອະນາຄົດ ແລ້ວກະອີກເລື່ອງໜຶ່ງ ມີທາງຜູ້ໃຫຍ່ເພິ່ນວ່າຢາກໃຫ້ເຮັດອັນຮ້ານຄ້າ ເຮັດບໍ່? ຮ້ານຄ້ານ້ອຍໆ ແລ້ວໄວ້ໃຫ້ໂຕຫາເຫັດຫາຮອນມາ ແລ້ວກໍມານັ່ງຂາຍຢູ່ຫັ້ນ ເວົ້າງ່າຍໆ ກໍເຮັດຕູ້ ເຮັດຕູ້ໃສ່ໜ້າທາງຫັ້ນນະ ໄດ້ບໍ່? ໄດ້ຄືກັນ. ຢູ່ບ່ອນນະ ໄດ້. ອາຈານວ່າມັນເປັນດິນເພິ່ນ ມັນຊິບໍ່ຕັນທາງບໍ່ເດ? ບໍ່ ບໍ່ຕັນດອກ. ແລ້ວຄືກັນນະ ດິນເພິ່ນຢູ່ໃສກໍຄືເກົ່າ ຄືກັນ. ເຮົາແບບເຮົາເຮັດອັນເຄື່ອງຂາຍຊື່ເດ້. ຄັນເພິ່ນຮ້າຍເຮົາກໍອອກ ເພິ່ນບໍ່ຮ້າຍດອກ ດິນລັດເດ້ ເຮົາບໍ່ແມ່ນຊິອັນນະ. ເຮັດບໍ່ແລ້ວ ເຮັດອັນເປັນຕູ້ຂຶ້ນຫັ້ນນະ ບ່ອນ ເວົ້າງ່າຍໆ ກໍບ່ອນຂາຍເຄື່ອງ ແລ້ວກໍເອົາສັງກະສີສັງມາມຸງເຮັດເປັນຮ້ານນ້ອຍ ໂຕມີຫຍັງກໍເອົາມາຂາຍແຕ່ລະມື້ ເພາະວ່າພໍໄດ້ເງິນຢູ່ບໍ່ຈັກ. ອັນນີ້ຜູ້ໃຫຍ່ເພິ່ນແນະນຳມາ ພີ່ນ້ອງເອີຍ. ແມ່ນ ກໍຢາກເຮັດຢູ່. ອີກຢ່າງມັນກໍໃກ້ເຮືອນເຮົາ ຄັນຄຳ ຍາມເຮົາເຮັດເຮືອນເນາະ ຄັນແມ່ນມີງົບເຂົ້າມາ ເຮົາກໍໄດ້ເຫັດໄດ້ຮອນ ເຮົາກໍມາຂາຍຢູ່ຫັ້ນ. ແມ່ນ ເພາະມັນໜ້າທາງເດ້. ແມ່ນ ມັນກໍເໝາະຢູ່ດອກ ຂາຍຂອງປ່າແຖວນີ້ນີ້ ເພາະວ່າມັນກໍສ່ຳວ່າ ທາງໃຫຍ່. ແມ່ນ ຄົນທ່ຽວໄປທ່ຽວມາ ພີ່ນ້ອງເອີຍ. ເອົາ ມີແຕ່ວ່າແນວນັ້ນແຫຼະເດີ ຟັງເບິ່ງ ດຽວແນວໃດອາດຊິແຈ້ງບອກອີກເທື່ອໜຶ່ງ ເລື່ອງເຮືອນເລື່ອງຊານກໍໄດ້ເດີ. ໂດຍ. ດຽວຊິເອົາໄປຖາມທາງຮ້ານເພິ່ນກ່ອນວ່າມັນຊິຕົກເປັນເງິນເທົ່າໃດ ພີ່ນ້ອງ ອັນນີ້ເນາະ. ໂດຍ. ດຽວຖ້າເບິ່ງນຳກັນ ພີ່ນ້ອງເອີຍ ວ່າເງິນຊິພໍຫຼືບໍ່ພໍເນາະ. ໂດຍ. ໂດຍ ໄປ ຈັ່ງໃດກໍພໍແລ້ວ ແປັບໜຶ່ງ ພີ່ນ້ອງ ໄປຫາທາງນັ່ງໂອ້ລົມກັນແດ່ແຫຼະ. ແມ່ນຫຍັງ ເວົ້າໄປເວົ້າມາແລ້ວ ມັນຍາມຮ້ອນນີ້ຢາກນ້ຳ. ຫຍັງບາດນີ້? ຂະໜົມ. ໂອ້ຍ ຍ່າງຊື່ເກດອັນນັ້ນອ່ອນລົງ ມັນຈະຈັດໜັກນະຄືນນີ້ຫວາ ຮະ? ຂະໜົມອ່ອນ. ຄືນນີ້ເຕັ້ນຕິກຕັອກເບິດຄືນ ຮູ້ຈັກບໍ່? ເຮັດໜໍ່ກ້ວຍປົງເອົາເດ້. ໂອ້ຍ ກໍມັນກິນແຕ່ອັນເຂົ້າເນາະ. ໂອ້ ເພິ່ນບອກໃຫ້ເອົານັ້ນ ໜາມ ໂດຍ ໜາມສັງຟອກສັງໄພມາອືບໃສ່ຫັ້ນ. ໂດຍ. ມັນຈັ່ງບໍ່ມີງົວຄວາຍມາກິນ ມັນຢ້ານເດ້ ມັນຢ້ານມັນບາດປາກເດ້. ຄືນີ້ແຫຼະພີ່ນ້ອງເນາະ ຖ້າເບິ່ງກັນ. ເປັນແນວໃດທາງນີ້ເຮີ? ເມື່ອຍມາອີກແລ້ວບໍ່? ເມື່ອຍມາອີກແລ້ວ. ຮະ? ເຈັບທ້ອງ. ເຈັບທ້ອງຫຍັງ? ແໜ້ນທ້ອງ. ເພຍກໍບໍ່ໄດ້ເນາະ. ເອົາເລື່ອງຫຍັງກັນບາດນີ້? ເວົ້າເລື່ອງເງິນ. ເວົ້າເລື່ອງເງິນເລື່ອງຄຳແລ້ວ. ເປຍຫວຍບໍ່ແລງນີ້. ໂອ້ ຄັກແທ້. ເປຍເພື່ອນີ້ເດີ ເປຍເພື່ອນີ້. ເຮົາຍັງຊິບໍ່ລອດບໍ່ເຮົາລະ. ຊິໃສ່ໜ້ອຍ ມັນຈະບໍ່ໄດ້ອີກບາດ. ໃສ່ເຄ້ກໄປອີກໜ້ອຍ. ໃສ່ຫຼາຍ ເຫັນດອກ ເຂົາບໍ່ລອດ. ເສຍດອກໝູ່ວ່າ. ເຮັດຈັ່ງໃດຂ້ອຍ ຈັກນອນແຫຼະ. ມາກິນເດ້. ເບິ່ງ 58 ນາທີ. ໂອ້ຍ ມັນໂດນກັນເດ້. ໄປເຖິງນະ. ອ້າວ ແຕ່ດົນນະ. ຄືຢູ່ຫຼາຍເນາະ. ໄອ້ເວົ້າຈົນ ຖ້າເວົ້າຢູ່ນີ້ ຄິດວ່າຮອດ 40 ນາທີເລີຍ. ນັ້ນແຫຼະ. ເຮົາກໍຄິດວ່າຮອດ 40-50 ແລ້ວມາເບິ່ງວ່າ 17 ຍ່າງມາ 18. ໂອ້ ຊັບມັນຮ້ອນ. ຮ້ອນແຮງບໍ່? ມັນບໍ່ໄດ້ມີສັນຍານ. ໂອ້ ວ້າ ຍາມມັນຮ້ອນແຮງພີ່ນ້ອງເອີຍ. ໂທລະສັບຂອງຄຸນຮ້ອນຂຶ້ນ ດັ່ງນັ້ນຈຶ່ງປິດແອັບ. ແມ່ນບໍ່? ເຈົ້າວ່າຫຍັງເກາະ? ບໍ່ຫຍຸ້ງກັບໃຜ ບໍ່ວາຍກັບໃຜ. ຜູ້ບ່າວ ຜູ້ບ່າວ. ບໍ່ໄດ້ວຸ່ນວາຍກັບໃຜ ໄປຢູ່ກັບໃຜ. ຂ້ອຍມ່ວນໃນຮູບແບບຂອງຂ້ອຍນະ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຄລິບນີ້ກໍປະມານນີ້ແຫຼະເນາະ ນ້ອງວັນໄຊ ກໍ ເມືອແລ້ວບາດນີ້ໄປ. ໂດຍ ກໍຊິວ່ານັ້ນແຫຼະ ຈັບມື ດຽວຊິອອກໄປຖາມເບິ່ງອັນນີ້ແຫຼະ ອາລຸຊິງ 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 ເຊິ່ງນີ້ແຫຼະ. ໂດຍ ຢູ່ ສັ່ງຢູ່ນີ້ແຫຼະເນາະ ໃກ້ໆນີ້ແຫຼະ. ສັ່ງໃກ້ໆ ເອົາໂຕນີ້ມັນງ່າຍ ແລ້ວແຕ່ນະ ອາດຈະເຈົ້າຈັດການເນາະ ແນະນຳກໍເອົາຢູ່ໃກ້ນີ້ດີເປັນຫຍັງ. ໃກ້ເລີຍດີ. ໄປຖາມເບິ່ງກ່ອນ ດຽວຊິໄປໃຫ້ເພິ່ນປະເມີນລາຄາວ່າມັນຊິຕົກຢູ່ເທົ່າໃດ ຄ່າອຸປະກອນທັງເບິດ ວ່າເງິນພໍບໍ່. ຄັນແນວວ່ານຳເຮົາພໍຜູ້ດຽວນີ້ກະດີແຫຼະ ຄັນບໍ່ພໍກໍຈັ່ງວ່າກັນເນາະ. ໂອເຄຊະພີ່ນ້ອງເນາະ ໄປ ລ່ຳລາແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ ສະບາຍດີ.